ຖ້າເຮົາມີວຽກຈຳເປັນວ່າ ໃຫ້ອ້າຍນ້ອງເຂົາເບິ້ນໃຫ້ຈັກ 3-4 ວັນ ຜົມກໍລາໄດ້ ໃຫ້ນ້ອງເຂົາໄປແທນ 3-4 ວັນນະ. ຄອບຄົວສິງຄຳ ວ້າ ໃຜສົ່ງສະຕິກເກີຫຍັງມາ. ບາງທີຜົມກໍເວົ້າໄປແບບ ເວົ້າວິຖີຊີວິດຕົວເອງແດ່ ຄວາມເປັນຈິງປັດຈຸບັນເນາະ ນະດໍເນາະ ຄຸຍກັນແບບເປັນກັນເອງຫັ້ນນະ. ບາງເທື່ອຜົມກໍຊິເວົ້າແບບ ຜົມຄິດໄດ້ ຜົມກໍເວົ້າແບບນັ້ນໂນ່ນນີ້. ແຕ່ກີ້ເມື່ອກ່ອນສະໄໝຮຽນນະ ຄຳຜະຫຍານັ້ນໂນ່ນນີ້ ຜົມກໍເຄີຍເວົ້າຢູ່ ເຄີຍຈື່ ແຕ່ວ່າມັນບໍ່ຄ່ອຍຈື່ປານໃດນະ. ຄຳຜະຫຍາສອນຄົນ ແລ້ວກະຄຳຜະຫຍາຈີບສາວເນາະ ມັນຫຼາຍຢ່າງ ຄຳຜະຫຍາໃນວິຊາວັນນະຄະດີນະ ຄຳຕົງໂຕ້ຍ ຄຳອີ່ຫຍັງມີເບິດແຫຼະ ທີ່ວ່າເພິ່ນສອນໄວ້ ເພິ່ນໃຫ້ເຮົາຂຽນໄວ້ໃນສະໝຸດ ແຕ່ເຮົາກໍລືມບາງສິ່ງບາງຢ່າງ. ຄຳກອນ ຄຳຫຍັງ ແບບເປັນຄຳຜະຫຍາ ຄຳສອນ ໂອ້ ຫຼາຍຢ່າງນະ ນະດອນນະ. ເຫັນບໍ່ ຜູ້ເປັນອາຈານ ຜູ້ເປັນໝໍ ອັນ ໝໍສວດ ໝໍຫຍັງ ເຫັນບໍ່ ຄືຜູ້ເປັນໝໍມາສວດມື້ຂຶ້ນເຮືອນນະ ໂອ້ ລາວເວົ້າຄັກ ເວົ້າຕາມຕຳລາເລີຍ. ເພິ່ນເວົ້າຕາມຕຳລາ ເພິ່ນເປັນ ອັນນະ ທັກຄະນາຍົກຫຍັງເຂົາເວົ້າ ອັນນັ້ນຢູ່ໃນວັດຫັ້ນນະ ໝ່ອງຊຽງຊີນະ ເພິ່ນນັ້ນແຫຼະເປັນຜູ້ບັນຍາຍ ຜູ້ລາວມາຫັ້ນແຫຼະ ຜູ້ລາວມາເປັນໝໍສູດມື້ຂຶ້ນເຮືອນມື້ວານນີ້ຫັ້ນແຫຼະ. ໂອ້ ລາວເວົ້າຄັກ ບົດສວດບົດຫຍັງເພິ່ນມີ ສວດຂຶ້ນບ້ານໃໝ່ ສວດອວຍພອນວັນເກີດບໍ ອວຍພອນອັນຍາດໂຍມທີ່ມາ ອັນ ຖວາຍປະຕຸປັດໄຈໜ້າຜາມໄຊໃນງານວັດ ກໍແມ່ນພໍ່ໃຫຍ່ນີ້ແຫຼະເປັນຄົນເວົ້ານະດອນ. ລາວເປັນໝໍ ເຂົາເອີ້ນໝໍສູດເນາະ ບ້ານເຮົາເນາະ ສູດພາຂອກພາຂວັນ ງານແຕ່ງ ງານຜູກແຂນ ຂຶ້ນບ້ານໃໝ່ຈັ່ງຊີ້ແຫຼະ. ລາວຊິເປັນຜູ້ສວດ ຜູ້ສູດວ່າຊັ້ນຊະ. ຕ້ອງຄົນທີ່ມີປະສົບການ ແລ້ວກໍມີຄວາມສາມາດທ່ອງຄາຖາບົດສວດຫຍັງໄດ້ ພວກນີ້ເຂົາເຈົ້າຕ້ອງຜ່ານ. ຄືເຮົານີ້ເວົ້າບໍ່ເປັນ ບໍ່ເຄີຍຜ່ານ ເວົ້າໄປຊັ້ນແລ້ວກໍໄດ້ ລືມໝົດ. ຜະຫຍາ ແມ່ນໆ ຜະຫຍາຫຍອກສາວ ຜະຫຍາຈີບສາວ ມີເບິດແຫຼະ. ອ້າຍນີ້ແນວນັ້ນແນວນີ້ກໍວ່າໄປແຫຼະ. ຄັນຄຳສອນ ຜະຫຍາຄຳສອນຜູ້ຍິງກະ ຄັນວ່າເປັນຍິງທີ່ ຢ່າເປັນຍິງຫຍັງກໍ ຄັນວ່າເປັນຍິງແທ້ຫຍັງກໍ ຂາວແຈ້ງດັ່ງນົກຍາງຫຍັງກໍນະ ຍາມເປັນຂາວແຈ້ງດັ່ງນົກຍາງ ຄັນເປັນຊາຍກໍເປັນຊາຍແທ້ ຢ່າແກ່ແຮມຫີນແຫ່ ຈັ່ງເວົ້ານະ ຊາຍແທ້ໆ ແຮ່ນັ້ນຫາກຢ່າແກມ ເພິ່ນວ່າ. ຄັນວ່າເປັນຍິງທີ່ນີ້ ແນ່ແລ້ວຈັ່ງຄ່ອຍຍິງ ຄັນເປັນຍິງກໍໄດ້. ໃຫ້ເປັນຍິງນີ້ທຳຕົວເໝືອນນົກເຈົາ ຍາມມາບິນຂຶ້ນຟ້າ ຊິຂາວແຈ້ງດັ່ງນົກຍາງ ກໍມີຄຳສັບຄຳສອນຫຍັງຕ່າງ ມີຫຼາຍຢ່າງນະດອນ ແຕ່ຜົມບໍ່ຈື່ດອກ ນອກຈາກວ່າຊິໄປເອົາຕຳລາມາເປີດແລ້ວອ່ານຕາມຕຳລາໄດ້ ນັ້ນນະ. ບາງສິ່ງບາງຢ່າງກໍຈື່ແດ່ໜ້ອຍໆຫັ້ນແຫຼະ. ຄືນອາຈານໝົດເລີຍ ຄືນອາຈານໝົດເລີຍ ວິຊາຮຽນມາເນາະ ອາໄສຄວາມຈື່ແດ່ໜ້ອຍໆ ກໍມາເວົ້າສູ່ກັນຟັງ ເວົ້າໂນ້ພໍມ່ວນຊື່ດອກນະດອນ ຜົມກໍເວົ້າບໍ່ເປັນດອກ. ຊວນເຈົ້າຄຸຍໄປເລື້ອຍຊື່ນະ. ເຮັດງານວ່າມື້ນີ້ວັນສຸກ. ໂອ້ຍ ລືມອ່ານເຈົ້າ ເຈົ້າວ່າແລ້ວກໍ ແມ່ນເຫັນມາຫຼາຍຕໍ່ຫຼາຍບ້ານ ເຄີຍເຫັນລະອຽດ ແລະ ເປັນມົງຄົນ. ແມ່ນໆ ເພິ່ນມີຕຳລາ ເພິ່ນເວົ້າວິທີສວດຜູກແຂນ ວິທີສວດຂຶ້ນບ້ານໃໝ່ນີ້ ຜູກແຂນເຈົ້າບ່າວ ຜູກແຂນເອົາຂວັນທຳມະດາກໍແບບໜຶ່ງ ຜູກແຂນເຈົ້າບ່າວເຈົ້າສາວກໍແນວໜຶ່ງ ເພິ່ນຊິມີບົດສວດຂອງເພິ່ນນະ ພວກອັນໝໍສວດ ເຂົາເຈົ້າຮຽນມາດ້ວຍຕຳລາແທ້ໆຈິງນະດອນ ເຂົາເຈົ້າກໍຈະສວດ ເຂົາເຈົ້າກໍຈະເວົ້າໄດ້ ຄຳຜະຫຍານັ້ນໂນ່ນນີ້ເນາະ. ເຮົາກໍບໍ່ໄດ້ມີປະສົບການ ເຮົາກໍບໍ່ເປັນ ກໍເວົ້າເລົ່າສູ່ກັນຟັງປະມານນັ້ນ. ຜົມກໍເວົ້າສ່ຳຜົມເວົ້າໄດ້ແຫຼະນະດອນ ຢ່າວ່າຜົມເວົ້າບໍ່ເປັນ. ຜົມບໍ່ໄດ້ບວດ ບໍ່ໄດ້ບວດເລີຍ ບໍ່ໄດ້ບວດເລີຍ. ແມ່ນ ຜົມກໍບໍ່ເຄີຍບວດຈັກເທື່ອເດ້ ແມ່ນເວົ້າໄດ້ ທຳມະດາຊາຍໄທຕ້ອງບວດເນາະ. ຜົມເຄີຍບວດແຕ່ໜ້າໄຟເນາະ ໜ້າອັນໂລງສົບ ໜ້າສົ່ງສະການຂອງຄຸນພໍ່ເຖົ້າເນາະ ພໍ່ເຖົ້າແມ່ເຖົ້າ ຄືປູ່ ຫວ່າງປູ່ເສຍນີ້ ຜົມບໍ່ໄດ້ຢູ່ ຜົມຢູ່ເມືອງໄທ ບໍ່ໄດ້ບວດນຳ ໄດ້ບວດແຕ່ນຳຍ່າ ນຳແມ່ເຖົ້າ ນຳພໍ່ເຖົ້າ ນຳຍ່າເນາະ ໄດ້ບວດ. ຍ່າກໍຄືແມ່ຂອງພໍ່ເນາະ ພໍ່ເຖົ້າກໍຄືແມ່ຂອງແມ່ເນາະ ແມ່ຂອງຍາຍແກນ ພໍ່ຂອງຍາຍແກນ ຜົມໄດ້ບວດ. ແຕ່ວ່າແມ່ນີ້ບໍ່ແນ່ໃຈນີ້ ໃຫ້ລູກບວດບໍ່ ແມ່ເຖົ້າ ແຕ່ວ່າພໍ່ເຖົ້າຈຳໄດ້ຢູ່ ຜົມໄດ້ບວດ. ບໍ່ຄ່ອຍສຳຜັດຄືວ່າແຫຼະນະດອນ. ເກຣັງມາເມື່ອກີ້ນີ້ ເບິ່ງກ່ອນເດີ.